ນີ້ສາວຄຳເນາະ ສາວວຽງຄຳບໍ່? ສາວວຽງ ສາວວຽງ ລາວຊິພາໄປເບິ່ງເຮືອນທີ່ລາວນອນເນາະ ເປັນເຮືອນສາວໂສດຂອງໝູ່ບ້ານເນາະ. ຄືຈັ່ງຊີ້ພີ່ນ້ອງ ຄືນ້ອງຈະຂາຍເຫຼົ້າຂາຍເບຍເນາະ ແລ້ວກະຖ້າມີຜູ້ບ່າວມາຊື້ ແລ້ວເພິ່ນກະຊິນັ່ງກິນນຳເລີຍນະພີ່ນ້ອງເນາະ. ເປັນຈັ່ງໃດ ຊິເອີ້ນວ່າຈັ່ງໃດວະ ເປັນຜູ້ສາວຍິນເບຍໃຫ້ເລີຍບໍ່? ແມ່ນ. ອໍ ສາວເສີບໃຫ້ເລີຍ ໄດ້ເປັນສາວເສີບໃຫ້ເລີຍເນາະ ຍິນເຫຼົ້າຍິນເບຍໃຫ້ເລີຍ ປະມານນີ້ນະ. ຄືຈັ່ງຊີ້ນະພີ່ນ້ອງເນາະ ຄືຜູ້ສາວຢູ່ໃນເຂດຊົນນະບົດນະ ຖ້າເປັນຜູ້ສາວໂສດນະ ເຂົາເຈົ້າຈະນອນເປັນກຸ່ມເລີຍພີ່ນ້ອງເນາະ. ນີ້ຄືຢູ່ໃນເຮືອນຫຼັງນີ້ເນາະ ເຂົາຈະນອນເປັນກຸ່ມສີ່ຫ້າຄົນເນາະ. ສາວໂສດນີ້ຕ້ອງແບບໄປນອນແຍກຕ່າງຫາກຈາກພໍ່ແມ່ເນາະ ເພິ່ນຈະນອນຢູ່ໃນເຮືອນສາວໂສດ ຄືໃນເຮືອນຫຼັງນີ້ນະ ຈະມີແຕ່ສາວໂສດນອນເນາະ ຈັ່ງຊີ້ເດ້ພີ່ນ້ອງ. ຄືຜູ້ບ່າວຈະມາແຕ່ໃສ ມາລົມໄດ້ ມາຄຸຍໄດ້ເນາະ ຂຶ້ນໄປລົມໄດ້ເລີຍເນາະ ທັງໆທີ່ບໍ່ຮູ້ຈັກກໍໄດ້ເນາະ. ຕອນນີ້ບ່າວໄທບ້ານນອກກະໄດ້ເຮັດວຽກຊານຂອງຕົວເອງເປັນທີ່ລຽບຮ້ອຍແລ້ວພີ່ນ້ອງເນາະ ກໍເລີຍພາ FC ທຸກທ່ານໄປຊົມບັນຍາກາດຊົນນະບົດຄືເກົ່າລະຄັບພີ່ນ້ອງເອີຍເນາະ. ດົນອີ່ຫຼີເນາະ ບ່າວໄທບ້ານນອກບໍ່ໄດ້ອັບເດດຄລິບໄກເນາະ ສ່ວນຫຼາຍອັບເດດແຕ່ຄລິບຢູ່ໃນເຮືອນຕົວເອງເນາະ ຊ່ວງນີ້ ເພາະວ່າຊັອດແຮງພີ່ນ້ອງ ວິວຕົກເນາະ. ໄປພີ່ນ້ອງ ດຽວເຮົາເດີນທາງໄປນຳກັນມື້ນີ້ເນາະ ເດີນທາງປອດໄພຮອດຈອດເຖິງແນ່ນອນມື້ນີ້ເນາະ. ບ່າວໄທບ້ານນອກເນາະ ດົນອີ່ຫຼີພີ່ນ້ອງ ບໍ່ໄດ້ເດີນທາງມາທາງພີ້ເນາະ. ໂອ້ຍ ບັນຍາກາດດີ ບັນຍາກາດງາມຄືເກົ່າພີ່ນ້ອງເນາະ. ໂອ້ ນີ້ກະໄດ້ພາບ່າວຜູ້ໄທບ້ານນາ Channel ເນາະ ເລາະມື້ນີ້ເນາະ. ກະຄືເຮົາຊິໄປມື້ນີ້ແມ່ນໝູ່ບ້ານທີ່ລຶກລັບເນາະພີ່ນ້ອງເນາະ. ຫົນທາງນີ້ຄືແບບເລາະຫ້ວຍເລາະຮ່ອງເລີຍ ເລາະຄອງເລາະສະເລີຍພີ່ນ້ອງເອີຍເນາະ. ບ້ານທີ່ແບບຫ່າງໄກຈາກຕົວເມືອງຫຼາຍພີ່ນ້ອງ. ເບິ່ງພີ່ນ້ອງ ອັນນີ້ຄືບັນຍາກາດເຮືອນຊານໝູ່ບ້ານຊົນເຜົ່າບຣູເນາະ ທີ່ຢູ່ເລິກເນາະພີ່ນ້ອງ. ໂອ້ຍ ພີ່ນ້ອງ ບັນຍາກາດເນາະ ນີ້ ຫົນທາງຊ່ວງນີ້ເນາະ ໜ້າຝົນເນາະ ຖ້າເກີດວ່າຝົນຕົກໜັກນີ້ຄືອອກບໍ່ໄດ້ເລີຍພີ່ນ້ອງ ຊິໄດ້ຕິດຢູ່ໃນປ່າເລິກນີ້ລະເນາະ. ປາດ ຕັ້ງແມ່ນໝູ່ບ້ານລຶກລັບອີ່ຫຼີພີ່ນ້ອງເອີຍເນາະ. ນີ້ ໂອ້ ອັນນີ້ຄືຫົນທາງໄປໝູ່ບ້ານເດີພີ່ນ້ອງ. ປາດ ພີ່ນ້ອງເອີຍ ຫົນທາງເນາະ ໂອ້ ສຽວຄັກ. ນີ້ບ່າວໄທບ້ານນອກກະມາຮອດຢູ່ທີ່ໝູ່ບ້ານໜຶ່ງເນາະພີ່ນ້ອງເນາະ ທີ່ໜ້າຢູ່ ແລະກະໜ້າທ່ຽວພີ່ນ້ອງເນາະ ຢູ່ກາງປ່າເລີຍເນາະ. ເບິ່ງເນາະ ເພິ່ນຕັກນ້ຳກິນເດ້ພີ່ນ້ອງ. ໜຶ່ງໝູ່ບ້ານເນາະ ຢູ່ກາງປ່າພີ່ນ້ອງ. ບັນຍາກາດດີເນາະພີ່ນ້ອງເນາະ ຢູ່ກາງປ່າເລິກ ບໍ່ມີໄຟຟ້າໃຊ້ເນາະພີ່ນ້ອງ ເຫັນບໍ່? ໂອ້ ໝູ່ບ້ານນີ້ເນາະ ສຸດຍອດຂະໜາດເລີຍ. ເລາະຫ້ວຍອີກແລ້ວພີ່ນ້ອງ. ໂອ້ ບັນຍາກາດໄປໝູ່ບ້ານເພິ່ນເນາະພີ່ນ້ອງ ສຸດຍອດຫຼາຍ ນີ້. ໂອ້ ສຸດຍອດເລີຍ ໂຄດເຢັນເລີຍເນາະ ບັນຍາກາດເນາະພີ່ນ້ອງ. ອາກາດຮ້ອນເນາະ ເໝາະກັບການເລາະປ່າຈັ່ງຊີ້ແຫຼະ. ຊາວບ້ານເພິ່ນໄປຫາປູຫາປາເນາະ. ໂອ້ ໂອ້ ເລາະຫ້ວຍອີກແລ້ວ ສຸດຍອດ. ພີ່ນ້ອງ ຕອນນີ້ບ່າວໄທບ້ານນອກກະມາຮອດຢູ່ທີ່ໝູ່ບ້ານລຶກລັບເລີຍເນາະ ເພາະວ່າຫົນທາງແມ່ນໄກທີ່ສຸດເລີຍພີ່ນ້ອງເອີຍເນາະ. ເຮົາເດີນທາງມາພີ້ເນາະ ນີ້ຄືໝູ່ບ້ານລຶກລັບພີ່ນ້ອງ. ໂອ້ ຫ່າງໄກຈາກຕົວເມືອງ ແລ້ວກະຫ່າງໄກຈາກຕະຫຼາດເນາະ ບໍ່ມີໄຟຟ້າໃຊ້ພີ່ນ້ອງເອີຍເນາະ. ນີ້ ແລະກະທາງໝູ່ບ້ານນະມີໂທລະທັດຢູ່ເຄື່ອງດຽວເນາະ ຢູ່ເຮືອນຫຼັງນີ້ພີ່ນ້ອງເນາະ. ເວລາກາງຄືນເດັກນ້ອຍຈະເຕັມ ເຂົາເຈົ້າມາເບິ່ງເນາະ. ນີ້ເພິ່ນເປີດໂທລະທັດ ຫຼືວ່າໃຊ້ໄຟເນາະ ກໍຕ້ອງໃຊ້ໂຊລາເຊວ ເຫັນບໍ່? ປາດ ເບິ່ງແມ່ຕູ້ເພິ່ນປອກໜໍ່ໄມ້ເນາະ ໜໍ່ໄມ້ງາມໆເນາະ. ຂາວໆແທ້ເນາະພີ່ນ້ອງ. ໂອ້ ໜໍ່ໄມ້ອອກຫຼາຍເນາະ ຊິເຮັດແນວໃດກິນ? ແກງບໍ່? ເພິ່ນຊິແກງເອົາພີ່ນ້ອງ. ຕົ້ມ ຕົ້ມແລ້ວກໍຈ້ຳແຈ່ວບໍ່? ເອີ. ໂອ້ ຕົ້ມແລ້ວກໍຈ້ຳແຈ່ວ. ພໍແລ້ວຄຳ ເລາະຕຽວເລີຍ ປະ ຮະ ກະໄມມັນຕະຣາ ມາໄນ ໂອ້ຍ ອັດປານໄນມິນ. Mana be at pawin le min. Ma tho, ma khe, ma tho at be at pawin le. Ma chu. ບັນຍາກາດນີ້ພີ່ນ້ອງ ພໍຮອດພີ້ແລ້ວກະຮ້ອນເນາະ ຝົນບໍ່ຕົກເພິ່ນວ່າ ເບິ່ງ ບໍ່ໄປຊ້ຳ ລາວບໍ່ໄດ້ໄປຊ້ຳເນາະ. ບາຍບາຍຄົນສວຍ. ຍັງ ຍັງສ່ຳເກົ່າ. ພີ່ນ້ອງ ໂອ້ ບັນຍາກາດດີຄືເກົ່າພີ່ນ້ອງເອີຍເນາະ. ປາດ ພີ່ນ້ອງ ມາຮອດພີ້ກະມາຫຼິ້ນນຳເພິ່ນນີ້ເນາະ. ສະບາຍດີເນາະ. ໂດຍ ສະບາຍດີ. ປາ ໃສ ໄປເບິ່ງເຮືອນຊານດູບັດນີ້ເນາະ ເພິ່ນຊິພາໄປຫຼິ້ນເຮືອນຊານຂອງເພິ່ນເນາະ. ໃສເຮືອນຊານ ໝ່ອງຢູ່ໝ່ອງນອນຢູ່ທາງໃດເລີຍ? ນອນຢູ່ທາງພຸ້ນ. ອໍ ໄປພຸ້ນແລ້ວບັດນີ້. ນີ້ບໍ່ໄດ້ຊັກໄຮ່ເນາະ ຍັງບໍ່ທັນໄດ້ຊັກບໍ່? ຍັງບໍ່ທັນໄດ້ຊັກ. ອໍ ເພາະວ່າຍັງຖ້າຝົນຖ້າຫຍັງເນາະ. ແມ່ນຢູ່. ອໍ ເຂດນີ້ຝົນບໍ່ໄດ້ຕົກບໍ່ຊ່ວງນີ້? ບໍ່ໄດ້ຕົກ. ບໍ່ຕົກເລີຍເນາະ. ແມ່ນຢູ່. ປາດ ອັນນີ້ເນາະ ຄືເຮືອນຊານຂອງອ້າຍເພິ່ນເນາະ. ໂອ້ ເພິ່ນກຳລັງຕາກເຂົ້າພໍດີເລີຍເນາະ. ນີ້ ເຂົ້າເຟືອກກໍຍັງຊິຊັກໄຮ່ຢູ່. ອໍ ອັນນີ້ຄືໝ່ອງຢູ່ໝ່ອງນອນເຮືອນຫຼັງນີ້ເນາະ. ແມ່ນຢູ່. ເນາະ ພີ່ນ້ອງເນາະ ທາງນັ້ນແມ່ນເຮືອນຂອງພໍ່ເນາະ ກໍວ່າໄດ້ເນາະ. ແມ່ນ. ອັນນັ້ນແມ່ນເຮືອນພໍ່ ອັນນີ້ແມ່ນເຮືອນຂອງອ້າຍເພິ່ນຢູ່ເນາະ. ສະບາຍດີເດີ. ອັນນີ້ຄືພັນລະຍາຂອງເພິ່ນເນາະ. ນີ້ເຮືອນຊານຂອງເພິ່ນ. ເປັນຈັ່ງໃດ ຖາມແດ່ ເຂົ້າແຕ່ລະປີນີ້ໄດ້ຈັກສອບເຮັດໄຮ່ນະ? ພຸ້ນລະ 50 ສອບ. ໄດ້ 50 ສອບ. ໄດ້ຢູ່. ອໍ ກຸ້ມກິນຢູ່ບໍ່ສ່ຳນີ້? ເອີ ກໍກຸ້ມກິນຢູ່ ພໍດີໃກ້ຊິຮອດເຂົ້າແລ້ວ ເຂົ້າຊິໝົດຢູ່. ອໍ ເຂົ້າແຕ່ຫົວປີກໍໝົດ. ໝົດເນາະ. ເຂົ້າ ຮອດເຂົ້າໃໝ່ຢູ່. ປີນີ້ເດ້ ປະມານຈັກເຮັກຕາ? ປີນີ້ ໄຮ່ນະ 2 ເຮັກຕາປີນີ້. 2 ເຮັກຕາ. ແມ່ນຢູ່. ໂອ້ຍ ຝົນກໍບໍ່ຕົກເນາະ. ແມ່ນ. ບໍ່ຮູ້ວ່າເຂົ້າຊິງາມຫຼືບໍ່ເນາະ. ຈັກແຫຼະ. ໄດ້ຫຍັງກິນມື້ນີ້? ກໍເອົາໜໍ່ໄມ້ກິນ. ແກງໜໍ່ໄມ້ຄືເກົ່າເນາະ. ແມ່ນ. ໂອ້ ເນາະ ພີ່ນ້ອງ ມານີ້ກໍມາຢ້ຽມມາຢາມເພິ່ນເນາະ. ນີ້ຄືເຮືອນຊານຂອງເພິ່ນເນາະ. ນີ້ ເບິ່ງເອົາພີ່ນ້ອງເນາະ. ເພິ່ນກຳລັງຕົ້ມນ້ຳເລີຍນະ. ບ່າວມັນກະຄາວຽກເນາະ ວ່າຊິຊວນບ່າວມັນມາເນາະ ໜ້າຈະ 10 ປາຍ ໜ້າຈະ 20 ແລ້ວ ລາວມາເທື່ອນັ້ນວ່າວັນທີ 17 18 ພໍ 17 18 ແລ້ວຖືກງານດອງ ບັດນີ້ກໍບໍ່ໄດ້ມາອີກ. ໂອ້ຍ ມາວັນນີ້ລາວແຊັດຫາວ່າວັນທີ 20 ເດີວ່າ ພໍ້ກັນວ່າຊິໄປນອນບ້ານປະລື່ນສອງມື້ ເພິ່ນວ່າ ສອງຄືນພຸ້ນໃດ໋ ລາວວ່າຊິໄປນະ. ໂອ້ຍ ໄດ້ໆ ຂ້ອຍວ່າ ດຽວນັດກັນໃໝ່ວ່າ. ນີ້ບັນຍາກາດເຮືອນອ້າຍເພິ່ນເນາະ. ມາຕັ້ງມາຢ້ຽມມາຢາມເພິ່ນພີ່ນ້ອງ ບໍ່ມີຫຍັງມາຝາກມາຕ້ອນເນາະ. ມາ ບາງທີຊິໄດ້ກັບເລີຍ. ໂອເຄ ມາຢ້ຽມສ່ຳນີ້ເນາະ ດຽວມື້ໜ້າຊິມາຢ້ຽມຢາມໃໝ່. ໄດ້ໆ. ໂອ້ຍ ຮັກແພງກັນຄືເກົ່າ. ໂອເຄ ໂອເຄ. ເປັນໝູ່ບ້ານທີ່ແບບບັນຍາກາດດີເນາະ ແລ້ວກະບັນຍາກາດງາມຄືເກົ່າພີ່ນ້ອງ. ໂອ້ຍ ບັນຍາກາດແບບສົດໃສເນາະ. ນີ້ ເອົ້າ ຕອນນີ້ 5 ໂມງແລ້ວເດ້. ເຈົ້າຊື່ຫຍັງເກາະ? ຊື່ວຽງເນາະ. ອໍ ຍັງບໍ່ທັນມີຜູ້ບ່າວເນາະ. ຜູ້ສາວບ້ານປ່າເດ້ພີ່ນ້ອງ. ອັນນີ້ຄືໝູ່ບ້ານເພິ່ນ ເບິ່ງເນາະ. ມ່ວນເນາະ ບັນຍາກາດໝູ່ບ້ານເພິ່ນພີ່ນ້ອງ. ຂ້ອຍໄດ້ພໍ້ລາວເປັນເທື່ອທີສອງບໍ? ຈັກເທື່ອແລ້ວໄດ້ພໍ້ກັນນີ້? ບໍ? ຈັກເທື່ອແລ້ວ? ໄດ້ພໍ້ກັນຈັກເທື່ອແລ້ວ? ສາມເທື່ອແລ້ວບໍ? ຊ່ວຍກະໂມຍປະຈັດໂມຍໄປ. ໃຊ່ໂມງລະປະຈັດລະ? ອ້າວ ໃສໄຮ່ຂອງເຈົ້າຢູ່ໃສ? ແລະສະໄລຫຍັງລະ? ອ້າວ ຜູ້ສາວເຂີນແລ້ວວັນນີ້. ໂອ້ ຜູ້ສາວບໍ່ຢາກລົມນຳແລ້ວເນາະ. ນີ້ ຂະໜາດວ່າເຮົາລະຕະຣັງບໍ່? ເຍົາະແລ້ວເຮົາລະຕະຣັງ. ເຊື່ອໄປແຕ່ກ່ອນໜຸ່ມກ້ອຍເຮົາກ້ອຍເຮົາລະ. ເວົ້າພາສາບຣູບໍ່ໄດ້. ຟັງບໍ່ໄດ້ກໍເວົ້າພາສາລາວອີກບັດນີ້. ຈັ່ງໃດພີ່ນ້ອງ ຂ້ອຍກໍເປັນຄົນບຣູ ລາວກໍເປັນຄົນບຣູເນາະ. ລາວວ່າບໍ່ຈັກພາສາບຣູ ໃຫ້ເວົ້າພາສາອັງກິດບໍ? ບັດລະນີ້ຍັນດາ ໂອເຄ ລາວຈູງແກະສະເລຍປະຢັດດາເລີຍ. ປະຕະເບີຫົວຍປະຢັດເນາະ. ເນາະ. ເຫັນດວງເລີຍ. ເຫັນມອງຢ່າໄປດາວ. ກະໜາວກະດັງ. ນີ້ຈູ້ຕະຊະໄລແກບໍ່? ຈູ້ຕະຊະໄລ ຈູ້ຊ້ຳແທ້. ອໍ ຕະບັນລອບໃສ່ໜຶ່ງ ອອງໄຫ້ອີກບໍ່? ອອງໄຫ້ອີກບໍ່ຈັ່ງນັ້ນ? ລອບໃສ່ອັນ. ໂອ້ ນີ້ສາວຄຳເນາະ ສາວວຽງຄຳບໍ່? ສາວວຽງ ສາວວຽງ ລາວຊິພາໄປເບິ່ງເຮືອນທີ່ລາວນອນເນາະ ເປັນເຮືອນສາວໂສດຂອງໝູ່ບ້ານເນາະ. ອັນນີ້ຄືເຮືອນສາວໂສດນອນເນາະ ເປັນສີ່ຫ້າຄົນເພິ່ນນອນໃນນີ້ເດ້ພີ່ນ້ອງເນາະ. ນີ້ຜູ້ສາວເຜົ່າບຣູເນາະ ເພິ່ນຊິພາໄປເບິ່ງ ເປັນເຮືອນສາວໂສດນອນໃນມື້ຄືນນະ ເພິ່ນນອນຢູ່ໃນນີ້ພີ່ນ້ອງ ເປັນສີ່ຫ້າຄົນເນາະ. ໂອ້ ນີ້ເນາະ ອໍ ດຽວໆ ເຮົາຖາມແດ່ ເວລາຜູ້ບ່າວມາລົມນະ ຄືມາລົມຢູ່ນີ້ເລີຍບໍ່? ອໍ ຄືຜູ້ບ່າວນີ້ຕ້ອງແຊັດຫາບໍ່ ຫຼືວ່າຜູ້ໃດຢາກມາລົມກໍໄດ້? ກາງຄືນນະ ຜູ້ໃດຢາກມາລົມກໍໄດ້? ອໍ ນອນໃນນີ້ສາມຄົນເດ້ພີ່ນ້ອງເນາະ. ສາວຫຍັງແດ່ນອນໃນນີ້? ມາໄຣ ເຂມອນໂຕນີ້ ມາເວງ. ອໍ ຜູ້ບ່າວກໍບໍ່ປະໂລຍໄວ້ແຫຼະ ໂດປະເລີຍຫຍັງປານໃດ. ຕະຫຼາດລະລາຍປາດ ຕະຫຼາດ ເລິງບໍ່? ກີໂດ ໂດປະເລີຍ ໂດ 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 ລະປະໂລຍຕະຫຼາດ ແຕ່ລະເຕືອງບໍ່? ເພິ່ນວ່າວ່າ ເພິ່ນນອນຢູ່ໃນນີ້ນະ ມີສາມຄົນເດ້ພີ່ນ້ອງ. ອັນນີ້ຄືຂະໜົມເນາະ ທີ່ແບບຜູ້ບ່າວມາລົມມາຫຼິ້ນເນາະ ເວລາກາງຄ່ຳກາງຄືນເນາະ ເພິ່ນກະມາຫຼິ້ນເດ້ພີ່ນ້ອງເອີຍ. ຄືຜູ້ສາວໂສດນະ ເຂົາເຈົ້າຈະນອນເປັນເຮືອນພິເສດເນາະ ທີ່ເພິ່ນສ້າງໃຫ້ນະ ໃຫ້ສາວໂສດນອນເນາະ ສາວວຽງເນາະ. ອໍ ຄືຈັ່ງຂ້ອຍນີ້ມາລົມໄດ້ບໍ່? ໄດ້. ອີ່ຫຼີບໍ່? ອີ່ຫຼີ. ອໍ ມາລົມໄດ້ໄດ໋ເພິ່ນວ່າ. ດຽວຖາມກ່ອນ ຈັກປີເກາະໂຕນະ? ເຊັກກະໝໍໄໝ? ນີ້ແຫຼະພີ່ນ້ອງ ຄືຜູ້ສາວຢູ່ໃນເຂດຊົນນະບົດນະ ເພິ່ນຊິບໍ່ຈັກອາຍຸຕົວເອງເນາະ ຄືບໍ່ຈື່ເນາະ. ອໍ ມີຢູ່ບໍ່ປຶ້ມສຳມະໂນຄົວແບບເຂົາຈົດໄວ້ ມີບໍ່? ບໍ່ມີເລີຍ. ອໍ ບໍ່ມີເນາະ ຄືບໍ່ຈື່ນະ. ແຕ່ປະມານນີ້ ຂ້ອຍຄິດວ່າປະມານ 10 ປາຍ ກວ່າ ປະມານ 20 ປາຍເນາະ ໄດ້ປະມານ 20 24 25 26 ປະມານນີ້ແຫຼະພີ່ນ້ອງເນາະ. ຄືແບບມາລົມແລ້ວ ຜູ້ບ່າວມາລົມແລ້ວ ແລ້ວກະບັດເມືອນອນ ບັດນີ້ເມືອນອນກໍນອນເຮືອນຕົວເອງອີກ. ຄືຖ້າຜູ້ບ່າວຢາກມາລົມກໍມາລົມຢູ່ນີ້ເນາະ. ອໍ ເປັນໃດ ລົມຢູ່ເຮືອນນ້ອງຄະລຳບໍ່ ຫຼືວ່າຈັ່ງໃດ? ກໍວ່າແບບແລໄຕ. ອໍ ຄືຜູ້ບ່າວຢາກລົມນະ ຢ້ານສຽງດັງອີ່ຫຍັງ ກໍເລີຍມານອນຢູ່ພີ້ເນາະ ເປັນເຮືອນສາວໂສດເນາະ. ໂຕ ຜູ້ບ່າວຢາກມາລົມຫຼາຍ ມາແຕ່ບ້ານໃດກໍໄດ້ເນາະ ມາລົມໄດ້ເນາະ. ບໍ່ໄດ້ຂີ້ຄຸຍຕິ? ອໍ ໂຕ ເຮົາກໍເຄີຍເຫັນເນາະ. ບ້ານນອກຢູ່ນີ້ນະ ເປັນເຮືອນສາວໂສດນອນໃນນີ້ເນາະ ເພິ່ນນອນຢູ່ໃນນີ້ສີ່ຫ້າຄົນເນາະ. ຜູ້ສາວຢູ່ໃນເຂດຊົນນະບົດນີ້ແຫຼະເນາະ ຜູ້ສາວງາມໆເດ້ພີ່ນ້ອງເນາະ. ຜູ້ໃດຢາກມາລົມກໍຄືມາລົມໄດ້ເນາະ. ນີ້ເປັນເຮືອນສາວໂສດນອນເນາະ. ເດ້ ຜູ້ສາວພາໄປເບິ່ງ. ໂຕນີ້ອີເຈະບໍ່? ເຈະແກ້ວ ເຈະແກ້ວ ບລັງ ເບຍ. ອໍ ຄືຜູ້ສາວຂາຍຂະໜົມ ແລ້ວກໍຂາຍເຫຼົ້າ ຂາຍເບຍນະ. ນະ ຄັນແບບເນົາງວຍ ແຕ່ຄັນເນົາຈາງກິນຍັງງວຍປານໃດບໍ່? ງວຍເດ້. ຄັນແລະກະຈາງງວຍມາ ເຕືອກຄັນເນົາຈາງງວຍປານນະເຈົ້າ. ມາຄັນເນົາຈາງແບບໄປໃຫ້ງວຍງວຍບໍ່? ອໍ ຄືຈັ່ງຊີ້ພີ່ນ້ອງ ຄືນ້ອງຈະຂາຍເຫຼົ້າຂາຍເບຍເນາະ ແລ້ວກະຖ້າມີຜູ້ບ່າວມາຊື້ ແລ້ວເພິ່ນກະຊິນັ່ງກິນນຳເລີຍນະພີ່ນ້ອງເນາະ. ເປັນຈັ່ງໃດ ຊິເອີ້ນວ່າຈັ່ງໃດວະ? ເປັນຜູ້ສາວຍິນເບຍໃຫ້ເລີຍບໍ່? ແມ່ນ. ອໍ ສາວເສີບ ສາວເສີບໃຫ້ເລີຍ ໄດ້ເປັນສາວເສີບໃຫ້ເລີຍເນາະ ຍິນເຫຼົ້າຍິນເບຍໃຫ້ເລີຍ ປະມານນີ້ໄດ໋. ເບຍນະຂາຍຈັ່ງໃດເບຍນະ? ແມ່ນ ເຈະເນາະ ເບຍກັດແກັດ ມັນເຈະກັດລອງ ເຈະເນາະ. ແມ່ນ ເຈະຫຼາຍກະເຈົ້າກັດລອງ ເຈະກັດລອງ. ລອງມັນແຫຼະ ລອງ 10 ພັນ. ຄືເບຍນະ ຈະຂາຍເບຍເປັນແກັດເນາະກໍໄດ້ ແລ້ວກໍເປັນປ໋ອງ ຖ້າຊື້ເປັນປ໋ອງກໍປ໋ອງ 10 ພັນ. ຖ້າກັດແກັດລະ? ແກັດ 250,000. ແກັດ ອໍ ແກັດໜຶ່ງ 250,000 ເນາະ. ໂອ້ ຄືຈັ່ງຊີ້ນະພີ່ນ້ອງເນາະ ຄືຜູ້ສາວຢູ່ໃນເຂດຊົນນະບົດນະ ຖ້າເປັນຜູ້ສາວໂສດນະ ເຂົາເຈົ້າຈະນອນເປັນກຸ່ມເລີຍພີ່ນ້ອງເນາະ. ນີ້ຄືຢູ່ໃນເຮືອນຫຼັງນີ້ເນາະ ເຂົາຈະນອນເປັນກຸ່ມສີ່ຫ້າຄົນເນາະ. ສາວໂສດນີ້ຕ້ອງແບບໄປນອນແຍກຕ່າງຫາກຈາກພໍ່ແມ່ເນາະ ເພິ່ນຈະນອນຢູ່ໃນເຮືອນສາວໂສດ ຄືໃນເຮືອນຫຼັງນີ້ນະ ຈະມີແຕ່ສາວໂສດນອນເນາະ ຈັ່ງຊີ້ເດ້ພີ່ນ້ອງ. ຄືຜູ້ບ່າວຈະມາແຕ່ໃສ ມາລົມໄດ້ ມາຄຸຍໄດ້ເນາະ ຂຶ້ນໄປລົມໄດ້ເລີຍເນາະ ທັງໆທີ່ບໍ່ຮູ້ຈັກກໍໄດ້ເນາະ. ປາດ ນີ້ເນາະ ເຮືອນຫຼັງນີ້ເນາະ. ນີ້ເນາະ ຜູ້ສາວເພິ່ນພາໄປເບິ່ງໝ່ອງທີ່ເພິ່ນນອນຍາມມື້ຄືນເນາະ. ຮ້ອນຄັກເນາະ.